ນີ້ນ້ອງນີ້ກໍແລ້ວແລ້ວເດ້ ຊິໄປແປງນ້ອງທີ່ຂອງນ້ອງຊາຍອີກເນາະ ນີ້. ເອົ້າ ຕົກລົງມາບໍ່ ຄືໄລ? ນີ້ທຸກຄົນ ໄຂ່ມົດແດງຂອງເຮົາ ພໍໄດ້ກິນຄັບໜຶ່ງ ນີ້ ໂອ້ ໃຫຍ່ແທ້ໃຫຍ່ວ່າ. ໄປເກັບໝາກເງາະ ຄືຢູ່ນີ້ມີໝາກໄມ້ປ່າ ມີຫຼາຍຊະນິດເຕີບເລີຍ ຄືກັບເຂົາຂາຍຕະຫຼາດເລີຍນະ ອີ່ຫຍັງກໍມີ. ກຳລັງເອົາສະວິງມັດໃສ່ຢູ່ບ່ອນໄມ້ ແລ້ວກໍກຳລັງໃຈ້ໄຂ່ ກຳລັງໃຈ້ໂຕມັນອອກ ຈະໄດ້ໄຂ່ງາມໆແບບນີ້. ໃຫຍ່ເຕັມທີ່ແລ້ວຕອນນີ້. ເບິ່ງ ດຽວມັນຊິແຕກຕັບໆຢູ່ໃນ. ແຊບ ອາຫານຊັ້ນເລີດ ແຊບອີ່ຫຼີ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄາຍາມີ. ມື້ນີ້ກໍຄືເຮົາຢູ່ສວນຄືເກົ່າເນາະທຸກຄົນ ໜອງຂອງເຮົາຈົກແລ້ວແລ້ວ ແລ້ວກໍຊິເຮັດໜອງນ້ອຍອີກໜອງໜຶ່ງຫັ້ນນະ ກຳລັງຈົກຢູ່ເນາະ ພຸ້ນ ທາງຫຼັງພຸ້ນ. ແຕ່ວ່າຕອນນີ້ຄືເຮົາຊິມາຫາໄຂ່ມົດແດງກັນ ບໍ່ຮູ້ວ່າມີບໍ່ເນາະ. ຄືເທື່ອແລ້ວເຮົາ 2 ເດືອນທີ່ແລ້ວເຮົາເຄີຍມາເອົາແລ້ວ ແຕ່ວ່າຕອນນັ້ນຄືຍັງບໍ່ມີ ແລ້ວຕອນນີ້ຄິດວ່າໜ້າຈະມີແຫຼະ ເພາະວ່າໃບມັນເຫຼືອງໝົດແລ້ວເນາະ. ເຮົາກໍເລີຍວ່າຊິມາເອົາໄຂ່ມົດແດງກັນເນາະທຸກຄົນ ຢາກກິນໄຂ່ມົດແດງແລ້ວ. ແລ້ວຕອນນີ້ຄືຊິໃຫ້ນ້ອງຊາຍເປັນຜູ້ເອົາ ແລ້ວກໍເຮົາເປັນຜູ້ແບບຖ່າຍ ຖ່າຍຊື່ໆ ແລ້ວກໍຊິເບິ່ງວ່າມີບໍ່ ຫຼືບໍ່ມີເນາະທຸກຄົນ. ນີ້ ຕອນນີ້ຄືກຳລັງເອົາສະວິງມັດໃສ່ຢູ່ບ່ອນໄມ້. ຕ່າງກັນບ່ອນທີ່ແບບວ່າເວລາເຮົາກິນແລ້ວກໍ ອັນນີ້ຈະມີສົ້ມຫຼາຍກວ່າເນາະ ບໍ່ຄ່ອຍຫວານປານໃດ ແຕ່ວ່າອັນໂຕໃດສຸກໆ ເຫຼືອງໆ ແດງໆ ມັນຈະຫວານ. ແລ້ວກໍອັນນີ້ຄືມັນກິນແບບງ່າຍໆບໍ່ໄດ້ເລີຍ ມັນຕິດໃນແກນເລີຍນີ້ນະ ໂຕນີ້ເນື້ອມັນນະ ມັນຕິດຈະນີ້. ປ່ຽວຫວານ ມີຫວານນິດໆ ແລ້ວກໍສົ້ມ ສົ້ມປ່ຽວ ສົ້ມຫວານ. ໂອ້ຍ ໄດ້ໃຈຂະໜາດ ມາຈາກກິນກ້ຽງຄືອັນໝາກເງາະຢູ່ຕະຫຼາດບໍ່ໄດ້. ອັນນີ້ນະ ມັນຈະຕິດແບບນີ້ແຫຼະ. ອີ່ແມ່ຍັງກືນອັນນີ້ລົງໄປເລີຍ ເພາະວ່າມັນເສຍດາຍຫັ້ນນະ ແຕ່ວ່າເຮົາບໍ່ກືນ ຢ້ານຄິ້ວອອກ. ປ່ຽວມາກ ແຕ່ວ່າຫວານ ຫວານນິດໜຶ່ງ. ຕອນເຊົ້າໆ ຫຼືວ່າຕອນແລງໆນີ້ ມີໂຕຮອກມາກິນຫຼາຍໆ ໂຕນົກໂຕຮອກອີ່ຫຍັງນະ. ຄືໝາກໄມ້ອັນຢູ່ປ່ານີ້ ໂຕນົກໂຕຮອກນີ້ມັກກິນສຸດນະ. ຫັ້ນແຫຼະ ຈຶ່ງວ່າຄົນຫັ້ນບໍ່ຕ້ອງໄປເກັບກິນຫຼາຍ ໃຫ້ອັນສັດປ່າກິນນຳ ແຕ່ວ່າເຮົາເກັບກິນໜ້ອຍດຽວ. ສົ້ມສຸດໆ ແລ້ວກໍຫວານພ້ອມ. ເບິ່ງເນື້ອມັນ ແຊບໆເດ້. ອະລ່ອຍ. ນີ້ ຕອນນີ້ຄືເຮົາກໍມາເບິ່ງລົດຟອກ ລົດຈົກອີກແລ້ວເນາະທຸກຄົນ. ຄືເຮົາຊິຂຸດສາມໜອງເນາະ ໜອງນ້ອຍໆສອງໜອງ ແລ້ວກໍໜອງໜຶ່ງ ໜອງໜຶ່ງແມ່ນຢູ່ເທິງຫັ້ນ ໜອງໃຫຍ່ກວ່າ ອັນນັ້ນແມ່ນໜອງອາຄານ້ອຍ ຢູ່ເທິງຫັ້ນນະ. ນີ້ ອັນນັ້ນຈະເປັນໜອງເຮົາເນາະ ໜອງໃຫຍ່ຫັ້ນນະ ແລ້ວກໍໜອງກາງນີ້ນະຂອງນ້ອງຊາຍ ເຮົາຊິແບ່ງໃຫ້ນ້ອງຊາຍ. ແລ້ວກໍນີ້ໜອງທີ່ກຳລັງຂຸດຢູ່ນີ້ ຊິແບ່ງໃຫ້ຕາກ້ອງຂອງອາຄານ້ອຍເນາະ ເພາະວ່າເພິ່ນເຮັດວຽກຊ່ວຍອາຄານ້ອຍຫຼາຍແຮງຫັ້ນນະ ກໍເລີຍວ່າຊິຂຸດໃຫ້ເນາະ. ນີ້ເປັນສາມໜອງ ສອງໜອງນ້ອຍ ແລ້ວກະໜຶ່ງໜອງໃຫຍ່ ໜອງໃຫຍ່ຈະເປັນໜອງຂອງເຮົາເດີ. ໃຊ້ເວລາຂຸດໜອງປະມານ 2 ມື້ນີ້ລະ ໝົດເງິນຫຼາຍເຕີບ. ດຽວເຮົາຄິດໄລ່ຕາມຊົ່ວໂມງ. ນີ້ຈະແລ້ວແລ້ວທຸກຄົນ. ອັນນີ້ຈະເປັນໜອງຂອງຕາກ້ອງນ້ອຍ ຕາກ້ອງຂອງອາຄານ້ອຍ ແລ້ວກໍອັນນັ້ນຈະເປັນໜອງຂອງນ້ອງຊາຍ ຄືຄຳວັນເນາະ ແລ້ວກໍໜອງຂອງເຮົາກໍຄືພຸ້ນ ຢູ່ເທິງພຸ້ນເນາະ ໂຕນີ້ເນາະ ໜອງໃຫຍ່ກວ່າເນາະ. ເຮົາຈະໄດ້ແບ່ງແບບນີ້ ໃກ້ຊິແລ້ວແລ້ວ ແຕ່ວ່າມື້ນີ້ກໍຊິຄ່ຳແລ້ວເດ້ ສອງມື້ເລີຍ. ນີ້ໜອງນີ້ກໍແລ້ວແລ້ວເດ້ ຊິໄປແປງໜອງທີ່ຂອງນ້ອງໄຊອີກເນາະ. ນີ້ ນີ້ແລ້ວແລ້ວທຸກຄົນ ອັນນີ້ຈະເປັນໜອງຂອງເຮົາ ຈະໃຫຍ່ກວ່າໜ້ອຍໜຶ່ງ ແລ້ວບ່ອນນີ້ຄືເຮົາຊິຕັ້ງຕູບເນາະ ຕັ້ງຕູບນັ່ງຊິວໆຢູ່ໃນກາງໜອງປາເລີຍນີ້ ນີ້ ໃຫຍ່ພໍສົມຄວນ. ອັນນີ້ຈະເປັນໜອງທີໜຶ່ງ ແລ້ວກໍອັນນີ້ຈະເປັນໜອງທີສອງ ເຂົາກຳລັງແປງຢູ່ເນາະ ໜອງທີສອງ ແລ້ວກໍໜອງທີສາມ ເມື່ອກີ້ເຮົາໄປເບິ່ງພຸ້ນ.